ມື້ນີ້ບັນຍາກາດແຈ່ມໃສດີເນາະ ເຮັດໃຫ້ເຮົາໄດ້ເຫັນພາບບັນຍາກາດຫໍຫຼວງພະບາງແບບຊັດເຈນ ແລະກະໂດດເດັ່ນເລີຍ. ພີ່ນ້ອງ ໂອ້ ໂຄດໃຫຍ່ເລີຍເນາະ ສຸດຍອດເລີຍພີ່ນ້ອງເອີຍ ເມືອງຫຼວງພະບາງເນາະ ເມືອງມໍລະດົກໂລກຂອງປະເທດລາວເຮົາ. ປາດ ຕົ້ນຕານນະ ເບິ່ງນີ້ ປາດ ພີ່ນ້ອງ ເປັນແຫຼ່ງທ່ອງທ່ຽວຍອດຮິດ ແລະກະອັນດັບໜຶ່ງໃນປະເທດລາວເນາະ ເມືອງຫຼວງພະບາງ ເມືອງມໍລະດົກໂລກ. ເບິ່ງລູກຄ້າເຕັມຮ້ານເລີຍ ເຂົາເຈົ້ານັ່ງກິນເຂົ້າກິນກາແຟ. ເບິ່ງນັກທ່ອງທ່ຽວ ປາດ ກຳລັງຍ່າງເຂົ້າມາຊົມຫໍພິພິທະພັນພີ່ນ້ອງ ໂຄດຫຼາຍເລີຍ. ໂອ້ ເສັ້ນທາງສຸດອະລັງການ. ໂອ້ໂຫ ພີ່ນ້ອງເອີຍ ມຸມນີ້ເນາະ ນີ້ ປາດໂຕ ໂອ້ ງາມຄັກອີ່ຫຼີ. ນີ້ແຫຼະເນາະພີ່ນ້ອງ ເມືອງຫຼວງພະບາງເນາະ. ໂອ້ ອາກາດເຢັນດີເນາະ ສົດຊື່ນຂະໜາດເລີຍ. ປາດ ພີ່ນ້ອງ ໂອ້ ສຸດຍອດເລີຍ. ປາດ ໂຄດງາມອີ່ຫຼີ ຜູ້ ບັນຍາກາດຈຸດນີ້ນະ. ນີ້ຈົນຍ່າງບໍ່ໄດ້ເລີຍ ຄົນເຕັມເລີຍພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງຢູ່ໃນປະເທດ ຫຼືວ່າຕ່າງປະເທດເນາະ. ມື້ນີ້ມາພໍ້ກັບບ່າວລາເອັກເນາະທຸກຄົນ. ຕອນນີ້ລາເອັກຢູ່ທີ່ຫຼວງພະບາງເນາະພີ່ນ້ອງເນາະ. ນີ້ຄືເມືອງຫຼວງພະບາງເນາະ ເປັນຈຸດທ່ອງທ່ຽວທີ່ຫຼາຍໆຄົນມັກໄປເນາະ ແລະກະຕ່າງປະເທດມັກມາທ່ຽວພີ່ນ້ອງ. ມື້ນີ້ບ່າວລາເອັກເດີນທາງມາຮອດແລ້ວພີ່ນ້ອງເນາະ. ຕອນນີ້ຄືລາເອັກອາບນ້ຳອາບໃນແລ້ວ ຈະພາພໍ່ແມ່ພີ່ນ້ອງທຸກຄົນມາທ່ຽວ ແລະກະຊົມວິວບັນຍາກາດເນາະ ຕາມຖະໜົນຫົນທາງຢູ່ໃນເມືອງຫຼວງພະບາງນີ້ແຫຼະພີ່ນ້ອງ. ໄປ ເຮົາໄປທ່ຽວນຳກັນເດີມື້ນີ້ເນາະ ຍ່າງເລາະນຳກັນຈະເປັນຈັ່ງໃດເນາະບັນຍາກາດ. ນີ້ຄືຄັ້ງແລກຂອງບ່າວລາເອັກເດີ ທີ່ມາທ່ຽວຫຼວງພະບາງເນາະ ຄືຄັ້ງແລກໃນຊີວິດ ເດີນທາງຈາກເມືອງເຊໂປນເນາະ ສະຫວັນນະເຂດ ສູ່ເມືອງຫຼວງພະບາງເນາະ ກໍຖືວ່າໄກຫຼາຍເຕີບເນາະ. ໄປ ດຽວເຮົາຍ່າງເລາະນຳກັນເນາະ ມື້ນີ້ຈະເປັນຈັ່ງໃດພີ່ນ້ອງ. ນີ້ຄັ້ງແລກໃນຊີວິດທີ່ໄດ້ມາຮອດເມືອງຫຼວງພະບາງພີ່ນ້ອງ. ຕອນນີ້ກະບັນຍາກາດຮ້ອນເນາະ ແລ້ວກະເວລາ 3 ໂມງແລງເນາະຕອນນີ້. ນີ້ຄືບັນຍາກາດທາງໃນຫໍພະລາຊະວັງເກົ່າເນາະ ກໍມີນັກທ່ອງທ່ຽວມາຖ່າຍຮູບຫຼາຍພີ່ນ້ອງ. ມື້ນີ້ບັນຍາກາດແຈ່ມໃສດີເນາະ ເຮັດໃຫ້ເຮົາໄດ້ເຫັນພາບບັນຍາກາດຫໍຫຼວງພະບາງແບບຊັດເຈນ ແລະກະໂດດເດັ່ນເລີຍ. ນີ້ ຈຸດນີ້ເພິ່ນເອີ້ນວ່າຕຶກຫໍຄຳເນາະ ຫຼືວ່າຫໍພະລາຊະວັງເກົ່າຂອງພະເຈົ້າສີສະຫວ່າງໃນສະໄໝກ່ອນ. ນີ້ຄືພາບບັນຍາກາດໃນປັດຈຸບັນເນາະ ບັນຍາກາດດີຫຼາຍ ມື້ນີ້ແຈ່ມໃສ ມີກົກຕານສູງພີ່ນ້ອງ ໂອ້ຍ ຄັກຫຼາຍເນາະ. ແລະມື້ນີ້ມີນັກທ່ອງທ່ຽວຕ່າງປະເທດ ຕ່າງຊາດ ຄົນໄທ ຄົນຈີນ ຫຼາຍເນາະ ທີ່ເຂົ້າມາທ່ຽວມາຊົມບັນຍາກາດທາງໃນຂອງຫໍພະລາຊະວັງເກົ່າ ຢູ່ທີ່ເມືອງຫຼວງພະບາງ ແຂວງຫຼວງພະບາງພີ່ນ້ອງ. ບັນຍາກາດຢູ່ໃນເມືອງນີ້ເນາະ ຍັງເປັນຄວາມເປັນລາວເລີຍ ຍັງເປັນແບບບັນຍາກາດດັ້ງເດີມເລີຍພີ່ນ້ອງ ເຮັດໃຫ້ເຮົາຮູ້ເລີຍວ່ານີ້ແຫຼະຄືປະເທດລາວແທ້. ເບິ່ງນັກທ່ອງທ່ຽວ ປາດ ກຳລັງຍ່າງເຂົ້າມາຊົມຫໍພິພິທະພັນພີ່ນ້ອງ ໂຄດຫຼາຍເລີຍ. ແລະຕອນນີ້ບ່າວລາເອັກຈະພາພໍ່ແມ່ພີ່ນ້ອງທຸກຄົນເນາະ ຂຶ້ນໄປຮັບຊົມບັນຍາກາດທາງໃນຫໍພະລາຊະວັງເກົ່າເນາະ ຈະເປັນຈັ່ງໃດ. ແຕ່ວ່າບ່າວລາເອັກຈະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເດີ ເພາະວ່າພະນັກງານເພິ່ນຫ້າມໃຫ້ນັກທ່ອງທ່ຽວເອົາກ້ອງ ຫຼືວ່າໂທລະສັບເຂົ້າໄປດ້ານໃນເນາະພີ່ນ້ອງ. ປາດ ຄືບັນຍາກາດວິວທາງໃນນະພີ່ນ້ອງເນາະ ຖ້າລາເອັກເວົ້າທຸກຄົນອາດຈະບໍ່ປານໃດເນາະ ຢາກໃຫ້ທຸກຄົນມາຊົມດ້ວຍຕາຕົນເອງເດີພີ່ນ້ອງ ມັນຈະຄັກແລະກະດີກວ່າເນາະ. ຄືຈັ່ງຊີ້ ບັນຍາກາດທາງໃນນະພີ່ນ້ອງເນາະ ມັນຊິມີວັດຖຸເກົ່າຂອງເຈົ້າຊີວິດເນາະ ສີສະຫວ່າງເນາະ ໃນເງິນໃບກີບ ຫຼືວ່າໃບຮ້ອຍແຕ່ກີ້ນະພີ່ນ້ອງ ແລ້ວກະມີຮູບປັ້ນຂອງເພິ່ນເນາະ ຢູ່ທາງໃນນະ ງາມໆ ເຂົາເຈົ້າເຮັດນະພີ່ນ້ອງ. ກະມີສະຫຼຽງ ບ່ອນນັ່ງຂອງເພິ່ນ ແລ້ວກະບ່ອນນອນຂອງເພິ່ນ ຫຼາຍຢ່າງ ມີພວກວັດຖຸເກົ່າ ພວກດາບ ພວກອີ່ຫຍັງຕ່າງໆເນາະພີ່ນ້ອງເນາະ. ຖ້າຜູ້ໃດມາຫຼວງພະບາງເນາະ ຢາກເຫັນດ້ວຍຕາຕົນເອງ ຕ້ອງເຂົ້າໄປໃນເນາະ. ຄ່າບັດທີ່ເຂົ້າໄປໃນ 10,000 ກີບ ບໍ່ແພງເລີຍພີ່ນ້ອງເນາະ. ຖ້າຜູ້ໃດມາທ່ຽວຫຼວງພະບາງ ຕ້ອງມາໃຫ້ໄດ້ພີ່ນ້ອງເນາະ ມາຊົມເບິ່ງເນາະ. ນີ້ ຈຸດນີ້ລະພີ່ນ້ອງ. ແລະຈຸດນີ້ພີ່ນ້ອງ ເປັນຈຸດທີ່ເພິ່ນລ້ຽງປາເນາະ. ນີ້ເພິ່ນລ້ຽງປາເນາະ ຢູ່ທາງໃນ. ນີ້ເບິ່ງປາຄັບພີ່ນ້ອງ ອູ້ ໂຄດຫຼາຍເລີຍພີ່ນ້ອງ. ໂອ້ ປາໂຕ ໂອ້ ປາຮະ ຫຼາຍໆເນາະ. ຖ້າຜູ້ໃດຢາກເອົາໃຫ້ອາຫານປາກະສາມາດຊື້ໄດ້ເນາະ ໝ່ອງຫັ້ນນະພີ່ນ້ອງ ໜ້າຈະບໍ່ແພງນະ ປະມານນີ້. ເບິ່ງ ມີແຕ່ຄົນຕ່າງປະເທດມາທ່ຽວຫຼາຍໆ. ໂອ້ ບັນຍາກາດຢູ່ທາງໃນເນາະ. ມີໂຕະບ່ອນນັ່ງຊົມວິວ ນັ່ງພັກຜ່ອນນະພີ່ນ້ອງ. ນີ້ທ່ຽວຫຼວງພະບາງແບບໂຊໂລໄລເນາະ. ມາໂລດເດີ ຜູ້ໃດມີໂອກາດມາພີ່ນ້ອງ. ໂອ້ ບັນຍາກາດເຢັນດີເນາະ. ແລ້ວກະມີໝາກພ້າວຫຼາຍໆພີ່ນ້ອງ ແລ້ວກະຕົ້ນໄມ້ໃຫຍ່ ມີຕົ້ນໝາກພ້າວ ຕົ້ນຕານເນາະ. ໂອ້ ຄັກຂະໜາດເລີຍພີ່ນ້ອງເອີຍ. ຜູ້ໃດມາຫຼວງພະບາງຕ້ອງມາໃຫ້ໄດ້ເດີ ຕ້ອງທ່ຽວໃຫ້ສຸດໝ່ອງເນາະພີ່ນ້ອງ. ນີ້ ວ້າໂຕ ຈຸດຊົມວິວຢູ່ທາງພຸ້ນອີກກະມີເນາະ ຫຼາຍ. ແລະຈຸດນີ້ເພິ່ນມີຊຸດລາວເນາະ ເປັນຊຸດພື້ນບ້ານຂອງເມືອງຫຼວງພະບາງເນາະ ເພິ່ນໃຫ້ນັກທ່ອງທ່ຽວເພິ່ນໃສ່ ນີ້ເຂົາເອີ້ນວ່າ ຫຼືວ່າເຊົ່າຊຸດມາຖ່າຍຮູບເນາະ ຕາມ ຊຸດຫຼວງພະບາງເນາະ ຫໍພິພິທະພັນຂອງພະລາຊະວັງເກົ່າເນາະ. ອໍ ມີໃຫ້ ຢູ່ທາງນອກມີຂາຍຢູ່ບໍ່ແບບນີ້? ມີ ມີ ມີເນາະ. ລາຄາໄປຖາມເຂົາເຈົ້າເລີຍ. ໂດຍ ຂອບໃຈເດີ. ນີ້ ສິ້ນຫຼວງພະບາງເນາະ ນີ້ 600,000 ກີບໂຕນີ້ ໜ້າຈະແມ່ນເຊົ່າບໍ່ ຫຼືວ່າຊື້ປະມານນີ້ແຫຼະພີ່ນ້ອງ. ນີ້ ພາພີ່ນ້ອງມາເບິ່ງຮູບປັ້ນ ສິລິສະຫວ່າງວົງ. ໂອ້ ຈຸດນີ້ອາກາດໂຄດເຢັນເລີຍທຸກຄົນ ຍ່າງມາເມື່ອຍໆເນາະ ມານັ່ງພັກຢູ່ນີ້ ເຢັນຂະໜາດເລີຍ ຊື່ນໃຈ. ນັກທ່ອງທ່ຽວ ໂອ້ ມາເລື້ອຍໆເລີຍ. ປາໂທ້ ງາມໆເລີຍພີ່ນ້ອງ. ໂອ້ ສຸດຍອດຫຼາຍເນາະ ຄັກໆ. ນີ້ຄັ້ງແລກໃນຊີວິດ ຕ້ອງມາໃຫ້ໄດ້ພີ່ນ້ອງ. ໄປທຸກຄົນ ດຽວເຮົາເດີນທາງເລາະຊົມບັນຍາກາດທາງນອກອີກ ຈະເປັນຈັ່ງໃດພີ່ນ້ອງເນາະ. ເຮົາກໍເລາະຕາມຖະໜົນຫົນທາງໄປເລື້ອຍໆ. ປາໂທ້ ໂອ້ ອາກາດເນາະ ເອົ້າຂະໜາດ ຕອນນີ້ຝົນຊິຕົກບໍ່ຈັກເນາະພີ່ນ້ອງ. ດຽວເຮົາຈະພາພີ່ນ້ອງຂຶ້ນໄປພະທາດໂພສີເນາະ ຊຶ່ງເປັນຈຸດຊົມວິວທີ່ສູງທີ່ສຸດຢູ່ໃນເມືອງຫຼວງພະບາງເນາະ. ພຸ້ນລະພີ່ນ້ອງ ຢູ່ເທິງພູພຸ້ນລະ. ດຽວເຮົາຂຶ້ນໄປນຳກັນເດີ. ແລະນີ້ແມ່ນຖະໜົນຂອງເຈົ້າສີສະຫວ່າງເນາະພີ່ນ້ອງ ຊຶ່ງເປັນຖະໜົນຫົນທາງໃຈກາງເມືອງເນາະ ທີ່ມີນັກທ່ອງທ່ຽວຍ່າງເລາະຕະຫຼາດແລງເນາະ ຫຼືວ່າໄນມາເກັດ ທີ່ຫຼວງພະບາງຍາມມື້ແລງ ຈະມີນັກທ່ອງທ່ຽວຕ່າງຊາດຍ່າງເລາະຊົມບັນຍາກາດ ຍ່າງເລາະເຊລຟີ ຖ່າຍຮູບຫຼາຍພີ່ນ້ອງ ຈຸດນີ້ເນາະ ຍາມມື້ແລງ. ຖາມວ່າໃຊ້ງົບຫຼາຍບໍ່? ມັນກໍບໍ່ຫຼາຍນະພີ່ນ້ອງເນາະ ແຕ່ຖ້າໃຈເຮົາຢາກໄປເນາະ ແຕ່ຖ້າໃຈເຮົາມັກບັນຍາກາດ ມັກສິ່ງແປກໃໝ່ເນາະ ມັກສິ່ງທີ່ວ່າເຮົາບໍ່ເຄີຍເຫັນເນາະ ເຮົາຢາກເດີນທາງ ຢາກໄປ ກໍຖືວ່າບໍ່ໄດ້ແພງເນາະ. ບັນຍາກາດນະ ເນາະ. ອໍ. ໂຄດງາມເລີຍພີ່ນ້ອງ. ເປັນຜູ້ສາວຫຼວງພະບາງບໍ່? ສະບາຍດີ. ຜູ້ສາວຫຼວງພະບາງບໍ່ນີ້? ແມ່ນແຫຼະ. ໂອ້ ຜູ້ສາວຫຼວງພະບາງເດີພີ່ນ້ອງ ຜູ້ງາມງາມພີ່ນ້ອງເອີຍ. ບໍ່ໄດ້ງາມແຕ່ພວກທຳມະຊາດເນາະ ຄົນກໍງາມເນາະ. ນີ້ ໂຕ ມາທ່ຽວກັບໃຜ? ມາທ່ຽວຄົນດຽວເນາະ ເພາະວ່າເຮົາໂສດ ບໍ່ມີແຟນ. ວ້າໂຕ ແມ່ນບໍ່ນໍ? ບໍ່ແມ່ນຕົວະກັນບໍ່ຈັກນີ້? ຜູ້ສາວຫຼວງພະບາງຕົວະບໍ່ເປັນຈ້ະ. ຕົວະບໍ່ເປັນເນາະ. ແມ່ນ. ໂອເຄ ໄດ້ການເລີຍພີ່ນ້ອງ. ໃຜເຫັນກະມາທ່ຽວເປັນໝູ່ລາວແດ່ເດີ. ໃຜສົນໃຈອັນທັກຫາອ້າຍລາວໄດ້ເດີ. ໂອເຄ ໂອເຄ. ສາວຫຼວງພະບາງເພິ່ນວ່າເຫງົາ ບໍ່ມີຄົນມາທ່ຽວນຳເພິ່ນວ່າ. ຈຸດທີ່ເຮົາຈະໄປເບິ່ງອັນພູນະ ອັນຫຍັງເກາະ ວັດບໍ່? ວັດໂພນສີບໍ່? ແມ່ນ. ຂຶ້ນໄປໝ່ອງນີ້ບໍ່? ແມ່ນແຫຼະ. ອໍ ຂຶ້ນໄປຝັ່ງນັ້ນກໍໄດ້ ປະຕູຫຼັງກໍໄດ້ ປະຕູຫຼັງກໍໄດ້ເນາະ. ໂດຍ ໂດຍ ໂດຍ. ນີ້ຜູ້ສາວຫຼວງພະບາງເນາະ ຜູ້ງາມອີ່ຫຼີ ສາວງາມທີ່ສຸດໃນຫຼວງພະບາງເດີ. ຂອບໃຈເດີ ບາຍບາຍ. ໄປທຸກຄົນ ແວ່ທັກທາຍສາວຫຼວງພະບາງຈັກຄາວໜຶ່ງ ແລ້ວກະເຮົາກະເດີນທາງກັນຕໍ່ເນາະທຸກຄົນເນາະ. ໄປ ອາກາດໜ້າຈະເຢັນດີເນາະ ເພາະວ່າທາງເທິງຈະມີຕົ້ນໄມ້ຫຼາຍໆ. ໄປພີ່ນ້ອງ ເດີນທາງຄົນດຽວພີ່ນ້ອງເອີຍ ລາເອັກກະເດີນທາງຄົນດຽວຄືກັນເນາະ. ໂອ້ໂຫ ພີ່ນ້ອງເອີຍ ມຸມນີ້ເນາະ ນີ້ ວ້າໂຕ ພີ່ນ້ອງ ໂຄດງາມເລີຍ. ໂອ້ ງາມຄັກອີ່ຫຼີ. ນີ້ແຫຼະເນາະພີ່ນ້ອງ ເມືອງຫຼວງພະບາງເນາະ ເມືອງມໍລະດົກໂລກຂອງປະເທດລາວເນາະ. ນີ້ ວ້າໂຕ ພີ່ນ້ອງ ໂຄດງາມເລີຍເນາະ. ດຽວພາພີ່ນ້ອງມາເບິ່ງວິວທາງຫຼັງເນາະ. ນີ້ ໂຕ ເຫັນບໍ່? ໂອ້ ໂອ້ ສຸດຍອດ ສຸດຍອດເລີຍທຸກຄົນ. ພີ່ນ້ອງ ຄົນລາວແຍກບໍ່ອອກເລີຍເນາະ. ໂອ້ ຄິດວ່າຄົນລາວ. ເໝືອນປະ? ໂອ້ ມາຈາກໃສອ້າຍ? ກຸງເທບຄັບ. ກຸງເທບ. ໂອ້ ມາຄົນດຽວນະ? ມາຄົນດຽວ. ຄືດຽວວ່າມາກັບຜູ້ສາວ. ບໍ່ ບໍ່ ຫາຂ້າງໜ້າ ລໍ້ເລ່ນ. ນີ້ຄົນໄທພີ່ນ້ອງ. ຄ່າປີ້ ຫຼືວ່າຄ່າບັດທີ່ເຮົາຂຶ້ນໄປຮັບຊົມບັນຍາກາດທາງເທິງ 10,000 ກີບເນາະ. ໂອ້ ຖືກຫຼາຍພີ່ນ້ອງ. ປາດ ສູງຂະໜາດເລີຍພີ່ນ້ອງເອີຍເນາະ. ເຈົ້າຄົນໄທມາທ່ຽວລາວກໍລວຍແລ້ວແຫຼະເນາະ ໃຊ້ເງິນເປັນແສນເປັນລ້ານເນາະ. ໂອ້ ໄປພີ່ນ້ອງ ດຽວເຮົາຕ້ອງຍ່າງຂຶ້ນໄປນຳກັນເນາະ. ໂອ້ ປາດ ໂຄດສູງເລີຍພີ່ນ້ອງເອີຍ. ເບິ່ງ ໂອ້ ນີ້ ໝ່ອງນີ້ກໍເປັນພະທາດເນາະພີ່ນ້ອງ. ເນາະ ພະທາດເກົ່າເນາະ. ໂອ້ ໂອ້ ສຸດຍອດເລີຍ. ໄປ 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 ພີ່ນ້ອງ ຂຶ້ນທາງເທິງນຳກັນເນາະ. ປາດ ພີ່ນ້ອງ ຂັ້ນໄດຂຶ້ນໄປເທິງນະ ຂັ້ນໄດຂຶ້ນໄປຊົມວິວຢູ່ທາງເທິງເນາະພີ່ນ້ອງ. ໂອ້ ໂຄດງາມເລີຍ. ນີ້ ນີ້ເນາະ ຖ້າຄົນທີ່ຢາກຊົມກໍຕ້ອງຄ່ອຍໆຂຶ້ນໄປເນາະ ເພາະວ່າມັນສູງເນາະພີ່ນ້ອງ ແລ້ວກໍຕ້ອງລະມັດລະວັງເນາະ. ນີ້ ຖ້າເມື່ອຍກະ ຖ້າສົມມຸດເຮົາຍ່າງຂຶ້ນແລ້ວເຮົາເມື່ອຍ ເຮົາກະມີຈຸດນັ່ງພັກຜ່ອນເນາະ. ນີ້ພີ່ນ້ອງເນາະ ສຸດຍອດເລີຍ. ໂອ້ ອາກາດນີ້ບໍ່ໃຫ້ເວົ້າເລີຍພີ່ນ້ອງ ໂຄດເຢັນເລີຍ. ປາດ ພີ່ນ້ອງ ໂອ້ ອາກາດເຢັນດີເນາະ ສົດຊື່ນຂະໜາດເລີຍ. ໂຕ ໂຕ ພີ່ນ້ອງ. ສູງພໍສົມຄວນໄດ໋. ເບິ່ງເນາະ ນັກທ່ອງທ່ຽວແຕ່ລະຄົນຍ່າງມາຂຶ້ນ ແລ້ວກະເມື່ອຍ ເພິ່ນກະນັ່ງພັກຈັກຄາວ ແລ້ວກະຄ່ອຍຍ່າງຂຶ້ນເລື້ອຍໆ. ໂອ້ ຕ້ອງຖ່າຍເປັນໄລຍະຄ່ະ ຜູ້ປະສົບໄພ. ໃຊ່ ເຮົາເປັນຜູ້ປະສົບໄພ. ອໍ ຍ່າງມາແຕ່ລຸ່ມນະ ໂຄດເມື່ອຍເລີຍພີ່ນ້ອງ. ພູຊັນແຮງອີ່ຫຼີເນາະ. ພຸ້ນ ອີກໄກເຕີບເດ້ ຈັ່ງຊິຮອດວັດຢູ່ທາງເທິງພຸ້ນນະເນາະ. ດຽວເຮົານັ່ງພັກຜ່ອນ ແລ້ວກະໄປກິນນ້ຳກ່ອນ ຊື້ນ້ຳກິນກ່ອນພີ່ນ້ອງ. ຍັງໄກຫຼາຍເຕີບ. ມື້ແລງນອນຫຼັບຄັກແທ້ລະ ມື້ແລງນີ້ພີ່ນ້ອງ. ໂອ້ ນອນຫຼັບແທ້ລະມື້ແລງພີ່ນ້ອງເອີຍ ມື້ແລງນີ້. ໂອ້ ນອນຫຼັບຄັກດີແຫຼະ. ໂອ້ ເສັ້ນທາງສຸດອະລັງການ. ໂອ້ ໂອ້ ນີ້ ເບິ່ງເສັ້ນທາງນະ ມັນໂຄ້ງໄປໂຄ້ງມານະພີ່ນ້ອງ. ນີ້ເນາະ. ໂອ້ ພຸ້ນພີ່ນ້ອງ ຖ້າແນມໄປຝັ່ງພຸ້ນເນາະ ກະຊິເຫັນແມ່ນ້ຳຂອງເນາະ ພຸ້ນ. ນີ້ແຫຼະຄວາມຝັນຂອງລາເອັກຕອນຍັງນ້ອຍພີ່ນ້ອງເນາະ ເຫັນແຕ່ໃນປຶ້ມເນາະ ຕອນຮຽນ ປ.3 ປ.4 ເນາະ ວ່າເມືອງຫຼວງພະບາງເປັນເມືອງມໍລະດົກໂລກເນາະ ແລະ ມື້ນີ້ຄວາມຝັນຂອງລາເອັກກໍໄດ້ເປັນຈິງແລ້ວພີ່ນ້ອງ ໄດ້ຊົມບັນຍາກາດເນາະ ໄດ້ຍ່າງຕາມຖະໜົນຫົນທາງຢູ່ເມືອງຫຼວງພະບາງ ເມືອງມໍລະດົກໂລກທຸກຄົນ. ເດີນທາງຄົນດຽວພີ່ນ້ອງ. ນີ້ ໂທ້ ນີ້ ສຸດຍອດເລີຍທຸກຄົນ ເພື່ອຊິມາຮອດກະ ໂອ້ ຍັງບໍ່ຮອດອີກແລ້ວ. ໂອ້ ໂທ້ ໂຄດໄກພໍສົມຄວນເລີຍ ຈົນຊິເບິດນ້ຳຕຸກໜຶ່ງແລ້ວເນາະ ຍ່າງຂຶ້ນພູໂຕນີ້ນະ. ໂອ້ ໂຫ ຫົນທາງ ຂາລົງນີ້ໜ້າຈະໄວຢູ່ພີ່ນ້ອງ ແຕ່ຂາຂຶ້ນນີ້ຕິ ຂາຈົນຫຼອຍ. ໂອ້ ບັນຍາກາດ. ເອົາ ທຸກຄົນ ຕອນນີ້ກະລາເອັກມາຮອດແລ້ວເນາະ ນີ້ ເຫັນບໍ່ທາງໜ້າ ເນາະ ເວລາຂຶ້ນມາເມື່ອຍໆ ເຮົາກະຊື້ໄດ້ນີ້ ຫຼືວ່າຊື້ນົກ ຊື້ດອກໄມ້ເນາະ. ເອີ ນົກຈະຊື້ຂຶ້ນມາຕິ ແຕ່ວ່າຈຸເອື້ອຍນີ້ຂາຍ ນີ້ ໂອ້ ພີ່ນ້ອງ ວິວທາງລຸ່ມຮະ ໂຄດງາມເລີຍ ນີ້. ເຫັນແມ່ນ້ຳຂອງເນາະ. ນີ້ ມາຮອດແລ້ວພີ່ນ້ອງເອີຍ. ໂອ້ ພຸ້ນພີ່ນ້ອງ ໂອ້ ສຸດຍອດເລີຍ. ນີ້ແຫຼະເມືອງລາວ ເມືອງທຳມະຊາດພີ່ນ້ອງ. ເບິ່ງວິວທິວທັດ ວິວນ້ຳຂອງເນາະ. ນີ້ຄືວິວແຄມຂອງເມືອງຫຼວງພະບາງ ເມືອງມໍລະດົກໂລກພີ່ນ້ອງເອີຍ. ປາດໂທ້ ເບິ່ງເຮືອນຊານບ້ານຊ່ອງເຂົາເຈົ້າເນາະ ເປັນເຮືອນເກົ່າເຮືອນແກ່ເນາະ ສະໄໝແຕ່ກີ້ເລີຍໄດ໋ພີ່ນ້ອງເນາະ. ໂອ້ ງາມແທ້ເດ້ ເມືອງຫຼວງພະບາງ ເມືອງມໍລະດົກໂລກພີ່ນ້ອງເອີຍ. ໃຜເຫັນກະສະອອນ ຢາກມາທ່ຽວ ຢາກມາຢູ່ ຢາກມາໃຊ້ຊີວິດເນາະ. ວິວແຄມຂອງເມືອງຫຼວງພະບາງ. ໂອ້ ລາເອັກເໝືອນຝັນເລີຍ ບໍ່ຄິດວ່າຕົວເອງຊິມາໄກປານນີ້ນະພີ່ນ້ອງ. ໂທ້ ນີ້ແຫຼະເນາະ ຊີວິດຄົນເຮົາ ຖ້າເຮົາບໍ່ໄດ້ເດີນທາງ ບໍ່ໄດ້ໄປ ເຮົາກໍຈະບໍ່ໄດ້ເຫັນໂລກພາຍນອກຈະເປັນຈັ່ງໃດພີ່ນ້ອງ. ຄືຈັ່ງລາເອັກນະ ເປັນຄົນບ້ານນອກບ້ານນາເນາະ ເຮັດແຕ່ໄຮ່ເຮັດແຕ່ນາຢູ່ບ້ານ. ແຕ່ວ່າປີນີ້ລາເອັກຕັດສິນໃຈເນາະ ຢາກຈະເປີດໂລກກວ້າງ ຢາກເຫັນມຸມມອງເນາະ ຫຼາຍມຸມທີ່ເຮົາບໍ່ເຫັນເນາະ ໃນປະເທດລາວເຮົາ. ຄືຈັ່ງລາເອັກນະ ເປັນຄົນລາວ ແຕ່ວ່າຍັງບໍ່ຈັກ ຍັງບໍ່ຮູ້ໝົດກ່ຽວກັບວັດທະນະທຳ ແລ້ວກະຈຸດໃດຂອງປະເທດລາວ ຈຸດໃດເດັ່ນ ຈຸດໃດດີເນາະ. ນີ້ພີ່ນ້ອງ ຈຸດນີ້ເປັນຈຸດທີ່ງາມທີ່ສຸດເນາະ ວິວບັນຍາກາດເມືອງຫຼວງພະບາງພີ່ນ້ອງ. ນີ້ ປາດ ພີ່ນ້ອງ ໂອ້ ສຸດຍອດເລີຍ. ປາດ ໂຄດງາມອີ່ຫຼີ. ຜູ້ ອໍ ບັນຍາກາດຈຸດນີ້ນະເນາະ ປະມານນີ້ເນາະ. ເບິ່ງນັກທ່ອງທ່ຽວນະ ເລີ່ມມາຫຼາຍເຕັມເລີຍພີ່ນ້ອງ. ທຸກຄົນ ນີ້ ຈຸດນີ້ເປັນຈຸດທີ່ງາມທີ່ສຸດເລີຍເນາະ. ເບິ່ງບັນຍາກາດນະພີ່ນ້ອງ ປາດໂທ້ ສຸດຍອດ ສຸດອະລັງການເນາະ. ນີ້ແຫຼະ ໃຜເຫັນກໍຢາກມາທ່ຽວ ຢາກມາແວ່ຈຸດນີ້ພີ່ນ້ອງເນາະ. ມາຫຼວງພະບາງ ຢ່າໃຫ້ພາດທຸກຈຸດເລີຍເດີພີ່ນ້ອງ ເພາະວ່າແຕ່ລະຈຸດນີ້ມັນງາມໄປເບິດເລີຍເນາະ. ນີ້ ແລະ ກະແນະນຳໃຫ້ທຸກຄົນນະ ມາທ່ອງທ່ຽວດ້ວຍຕົວເອງເນາະ ເຫັນດ້ວຍຕາຕົວເອງນີ້ຄືງາມທີ່ສຸດເນາະ ແລະກະຮູ້ສຶກແບບໂລ່ງໃຈຄັກຂະໜາດນະ ເຫັນບັນຍາກາດແບບນີ້ນະພີ່ນ້ອງ. ນີ້ພີ່ນ້ອງ ໂອ້ໂຕ ໂອ້ ສະບາຍດີເມືອງຫຼວງພະບາງເນາະ ເມືອງມໍລະດົກໂລກຂອງປະເທດລາວເຮົາ ສຸດຍອດເລີຍພີ່ນ້ອງ. ນີ້ເນາະ ມາເບິ່ງວິວນີ້ ໂອ້ ສຸດຍອດເລີຍ. ໂອ້ໂຫ ພີ່ນ້ອງເອີຍ ປາດໂທ້ ງາມ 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 ງາມອີ່ຫຼີ. ໂອ້ ເບິ່ງ ເດີ ບ່າວລາເອັກຈະບໍ່ໄດ້ຄິດເລີຍເນາະວ່າຫຼວງພະບາງມັນຈະງົດງາມຂະໜາດນີ້ ສົມທີ່ເຂົາເຈົ້າຕັ້ງເປັນເມືອງມໍລະດົກໂລກຂອງປະເທດລາວເນາະ. ໂອ້ ພາບບັນຍາກາດນີ້ບໍ່ໃຫ້ເວົ້າເລີຍທຸກຄົນ. ຢາກໃຫ້ທຸກຄົນເບິ່ງໃນຄລິບ ແລ້ວກະໃຫ້ພາບມັນບັນລະຍາຍເອງເນາະ. ລາເອັກຈົນຊິເວົ້າບໍ່ເປັນເລີຍ. ງາມໝົດທຸກຈຸດທຸກໝ່ອງເລີຍເນາະ. ຮັກຫຼາຍອີ່ຫຼີເນາະ. ນີ້ກໍຈະເປັນຄົນຕ່າງປະເທດເນາະ ເພິ່ນມາທ່ຽວຄູ່ບ່າວສາວພີ່ນ້ອງ ແຕ່ລາເອັກເດີນທາງຄົນດຽວເນາະ. ໂອ້ ທີ່ງາມທີ່ສຸດໃນປະເທດລາວ ຈະບໍ່ມີເມືອງໃດທີ່ຈະທຽບເມືອງຫຼວງພະບາງໄດ້ພີ່ນ້ອງເນາະ. ນີ້ຍອດແຫຼ່ງທ່ອງທ່ຽວອັນດັບໜຶ່ງເລີຍກໍວ່າໄດ້ເນາະ ຢູ່ປະເທດລາວພີ່ນ້ອງເນາະ. ຕ່າງປະເທດນະ ຈະເຫັນທຸກສ່ວນທຸກໝ່ອງເລີຍຢູ່ໃນປະເທດລາວເນາະ. ປາດໂທ້ ສຸດຍອດເລີຍ. ຄົນເຫັນບໍ່? ຍ້ອນກຳລັງບິນ. ນີ້ພີ່ນ້ອງເນາະ ໂອ້ ນັກທ່ອງທ່ຽວກໍເລີ່ມມາຫຼາຍໆ. ໂອ້ ຄັກອີ່ຫຼີພີ່ນ້ອງ. ສະບາຍດີ. ນີ້ຄືວິວບັນຍາກາດເນາະ ຫຼວງພະບາງປີ 2026 ເດີພີ່ນ້ອງ. ສຸດຍອດເລີຍນັກທ່ອງທ່ຽວເນາະ ແລະ ຕັ້ງແຕ່ອັນປະເທດລາວມີລົດໄຟຟ້າແຮງສູງລາວຈີນເນາະ ຕອນນີ້ກໍຊິມີຄົນຈີນເນາະ ຄົນໄທ ຄົນຕ່າງປະເທດເນາະ ອາເມລິກາ ມາທ່ຽວຫຼາຍ ຝຣັ່ງພີ່ນ້ອງ. ທຸກຄົນເດີ ສຸດຍອດ ສຸດອະລັງການເລີຍ. ຕອນນີ້ເຮົາຈະພາພີ່ນ້ອງລ່ອງເຮືອເນາະ ເລາະຊົມບັນຍາກາດແຄມຂອງທີ່ເມືອງຫຼວງພະບາງ. ນີ້ຄືບັນຍາກາດແຄມຂອງທີ່ເມືອງຫຼວງພະບາງເດີ. ຈະມີເຮືອເຕັມຈັ່ງຊີ້ເລີຍພີ່ນ້ອງ. ເພິ່ນຈະພານັກທ່ອງທ່ຽວລ່ອງໄປຕາມແມ່ນ້ຳຂອງ ເລາະຊົມບັນຍາກາດແບບນີ້ລະພີ່ນ້ອງ. ປາດ ຄັກຫຼາຍ ຄັກອີ່ຫຼີລະພີ່ນ້ອງເອີຍ ສຸດຍອດເລີຍ. ເມືອງຫຼວງພະບາງ ເມືອງມໍລະດົກໂລກເນາະ. ແຫຼ່ງທ່ອງທ່ຽວຍອດຮິດ ແລະກະອັນດັບໜຶ່ງໃນປະເທດລາວເນາະ ເມືອງຫຼວງພະບາງ ເມືອງມໍລະດົກໂລກ. ເບິ່ງລູກຄ້າເຕັມຮ້ານເລີຍ ເຂົາເຈົ້ານັ່ງກິນເຂົ້າກິນກາແຟ ຫຼາຍໆຢ່າງເນາະ ນອນຊົມວິວພີ່ນ້ອງ. ບັນຍາກາດຍາມແລງທີ່ບໍລິເວນແຄມຂອງ ເມືອງຫຼວງພະບາງເນາະ. ສຸດເລີຍ ນີ້ທຸກຄົນ ຈຸດນີ້ຢູ່ທີ່ປາກແມ່ນ້ຳຄານເນາະພີ່ນ້ອງ. ນີ້ ປາດ ເບິ່ງຄົນຍ່າງອອກກຳລັງກາຍ ຍ່າງມາເຊລຟີເນາະ. ໂອ້ ນັ່ງຊົມວິວ ເບິ່ງບັນຍາກາດ ປາດ ເມືອງລາວເນາະ ແຕ່ວ່າຟີລຕ່າງປະເທດເລີຍ. ສຸດຍອດເລີຍທຸກຄົນເອີຍ. ໂອ້ ນີ້ ອັນນີ້ກະສຸດຍອດເລີຍ. ຄົນຫຼາຍຄືເກົ່າເລີຍເນາະ ເຜີໆຫຼາຍກວ່າມື້ວານນີ້ອີກພີ່ນ້ອງ. ມາທຸກຄົນ ຍ່າງມາເມື່ອຍໆເນາະ ເຮົາກະມາແວະກິນນ້ຳປັ່ນກ່ອນພີ່ນ້ອງ. ໂອ້ ຫຼາຍໂພດ. ນີ້ຈົນຍ່າງບໍ່ໄດ້ເລີຍ ຄົນເຕັມເລີຍພີ່ນ້ອງ. ໃສ່ແມ່ໃສ່ເປັນອັນໃດ?